ສຢູ່ກັບປູ່ຂອງນ້ຳໃສ ແລະ ຍ່າຂອງນ້ຳໃສ. ແລ້ວມື້ນີ້ເຮົາຊິມານັ່ງສົນທະນາກັນກ່ຽວກັບ The importance of education ກໍຄືຄວາມສຳຄັນຂອງການສຶກສາ. ແລະ ມື້ນີ້ເຮົາຊິໃຊ້ພາສາລາວໃນການສົນທະນາກັນ ເນື່ອງຈາກວ່າປູ່ ແລະ ຍ່າຂອງນ້ຳໃສບໍ່ຄ່ອຍໃຊ້ພາສາອັງກິດ. ນອກຈາກພາສາລາວນະ ປູ່ຂອງນ້ຳໃສກໍຈະໃຊ້ພາສາຫວຽດ ແລະ ຍ່າເດ ພາສາຕ່າງປະເທດ? ພາສາລາວ. ອໍ ບໍ່ເປັນຫຍັງ ບໍ່ເປັນຫຍັງ. ມາ ເຮົາມາສົນທະນາພາສາລາວກັນເນາະ. ນ້ຳໃສຄິດວ່າການສຶກສາເປັນສິ່ງທີ່ສຳຄັນຫຼາຍ. ໃນພາສາອັງກິດເຂົາເອີ້ນວ່າ study and study again and again and never ending. ນັ້ນກໍແປວ່າ ຮຽນແລ້ວຮຽນອີກ, ຮຽນໄປເລື້ອຍໆ, ບໍ່ມີວັນສິ້ນສຸດ. ປູ່ເດ ຄິດວ່າຈັ່ງໃດ? ສຸດທີ່ສຳຄັນການສຶກສາ. ການສຶກສານີ້ມັນຈະມີຫຼາຍແບບ. ຟັງກໍແມ່ນການສຶກສາ, ເຮົາເບິ່ງກໍມີການສຶກສາ ແລະ ຂຶ້ນຫ້ອງຮຽນ ມີອາຈານສອນກໍແມ່ນການສຶກສາ ແລະ ມີຫຼາຍແບບ. ການສຶກສາ ການຮ່ຳຮຽນ ໃຫ້ຄືກັບການກິນເຂົ້າ. ຖ້າມື້ໃດເຊົາກິນເຂົ້າ, ມື້ນັ້ນເຮົາຈຶ່ງເຊົາຮຽນ. ນ້ຳໃສວ່າແນວໃດ ຖືກບໍ່? ໂອ້ ທີ່ປູ່ເວົ້ານີ້ກໍຖືກໃດ໋. ຈັບອີ່ຫຍັງຈັ່ງຊີ້ໄດ້ຮູ້ວ່າສຳຜັດກໍແມ່ນການສຶກສາ, ເບິ່ງກໍແມ່ນການສຶກສາ ແມ່ນບໍ່? ແລ້ວກໍການຮຽນຄືຫ້ອງຮຽນກໍແມ່ນການສຶກສາຄືກັນ. ນ້ຳໃສໄດ້ຍິນພໍ່ກັບແມ່ນ້ຳໃສວ່າ ໂທລະສັບນີ້ນະ ເຮົາຢາກຮຽນຫຍັງກໍເສີດເລີຍ ເຮົາກໍຈຶ່ງໄດ້ຮູ້. ໂທລະສັບນະ ເຮົາຊື້ ເຮົາໃຊ້ມັນເປັນປະໂຫຍດ ມັນກໍເປັນປະໂຫຍດຂອງເຮົາ. ແຕ່ຖ້າເຮົາໃຊ້ມັນບໍ່ເປັນປະໂຫຍດ ມັນກໍບໍ່ເປັນປະໂຫຍດ ແມ່ນບໍ່? ປູ່ວ່າຈັ່ງໃດ? ຖືກຕ້ອງ ຖືກຕ້ອງ. ບອກຍ່າຮຽນພາສາອັງກິດຢູ່ໂທລະສັບແດ່ເດີ. ໂດຍ. ພໍ່ແມ່ນ້ຳໃສບອກວ່າ ຕອນນ້ຳໃສຍັງນ້ອຍນະ ປະມານ 2 ປີນະ ນ້ຳໃສເຂົ້າໂຮງຮຽນໃໝ່ໆ ແມ່ນບໍ່? ເຂົ້າໂຮງຮຽນໃໝ່ໆ ແມ່ນບໍ່? ຕອນນັ້ນນະ ນ້ຳໃສຍັງບໍ່ໄດ້ຮູ້ຫຍັງແມ່ນບໍ່? ມາຮຽນ ນ້ຳໃສກໍຍັງບໍ່ຮູ້ຫຍັງເທື່ອ ຍັງບໍ່ຢາກໄປຮຽນເທື່ອ. ແຕ່ພໍຮຽນ ຮຽນ ຮຽນ ລຶ້ງ ບາດນີ້ລຶ້ງຢາກໄປໂຮງຮຽນ. ໂຮງຮຽນກໍມີໝູ່ຫຼິ້ນນຳແດ່, ຄູສອນ ຄູກໍໃຈດີ, ບອກອັນນັ້ນອັນນີ້ວ່າແມ່ນຈັ່ງຖືກບໍ່ ບໍ່ຖືກ ອີ່ຫຍັງຈັ່ງຊີ້ນະ. ແມ່ນ ຊົມເຊີຍ ຊົມເຊີຍ. ໂດຍ ຂອບໃຈ. ນ້ຳໃສໄປຮຽນຫຼາຍບ່ອນ ຮຽນອາທິດໜຶ່ງເຈັດມື້ ນ້ຳໃສບໍ່ກົດດັນບໍ່ ບໍ່ເມື່ອຍບໍ່? ໂອ້ ຕອນແລກໆນະ ນ້ຳໃສບໍ່ຮູ້ແມ່ນບໍ່? ນ້ຳໃສກໍບໍ່ຮູ້ແຫຼະ ໃສກໍຄ່ອຍໆຮຽນ ຄ່ອຍໆຮຽນໄປ ແລ້ວກໍໄດ້ ບາດນີ້ໄດ້ ແລ້ວກໍຢາກຮຽນ ຕິດໃຈ. ບາງຄົນແບບຍັງບໍ່ທັນຢາກຮຽນເທື່ອແມ່ນບໍ່? ບາງຄົນບໍ່ຕັ້ງໃຈຮຽນ ບາງຄົນເດີ. ແລ້ວກໍໃຫຍ່ມາແມ່ນບໍ່? ຢາກຮຽນ ຄິດຍ້ອນຫຼັງວ່າ ໂອ້ ເຮົາຄືບໍ່ຕັ້ງໃຈຕອນນັ້ນ. ຖ້າເຮົາຕັ້ງໃຈຕອນນັ້ນ ເຮົາກໍຕ້ອງເກັ່ງຕອນນີ້. ແລ້ວຄິດດີໆແລ້ວວ່າ ຊິໄປຮຽນຕອນນີ້ ຄືວ່າມັນຊິສະບາຍໄດ້ ແມ່ນບໍ່? ໄປຮຽນດຽວນີ້ ເຈັບຫົວບາດນີ້ ເພາະວ່າເຮົາບໍ່ມີເວລາຮຽນເດ້ ຍັງຊິໄປເຮັດວຽກ ຍັງຊິໄປເຮັດນັ້ນອີກເດ້. ສະນັ້ນທຸກຄົນນະກໍຕ້ອງຮຽນຕອນຍັງນ້ອຍກ່ອນ ເພາະຕອນຍັງນ້ອຍນະມີເວລາຫຼາຍ ມີເວລາຫຼາຍ ຮຽນ ຄ່ອຍໆຮຽນ ຄ່ອຍໆຮຽນໄປ ມັນຈຶ່ງເກັ່ງເລີຍ. ແຕ່ຖ້າຈະຮຽນ ຊົມເຊີຍ ໂດຍ ແຕ່ຖ້າຈະຮຽນຕອນໃຫຍ່ມາ ມັນຊິເຈັບຫົວເລີຍ ເພາະມັນບໍ່ຄ່ອຍມີເວລາຮຽນ. ແລ້ວຖ້ານະ ຖ້າສົມມຸດເນາະ ຖ້າໃຜບໍ່ໄດ້ຮຽນນະ ກໍຈະຫາເງິນຍາກ ຫາວຽກຍາກ. ຖ້າບໍ່ມີວຽກກໍຈະບໍ່ມີເງິນໃດ໋. ເງິນນີ້ນະ ຖືກຕ້ອງ ແມ່ນ ເງິນນີ້ນະມັນສຳຄັນຢູ່ ແຕ່ທີ່ສຳຄັນກວ່າເງິນນີ້ກໍຈະເປັນຄອບຄົວເຮົາ. ຖ້າເຮົາມີເງິນແມ່ນບໍ່ ເຮົາກໍຈະເອົາເງິນນະໄປລ້ຽງຄອບຄົວໃຫ້. ນ້ຳໃສໄປໂຮງຮຽນທຸກໆມື້ ເມື່ອຍບໍ່ ຮຽນຫຼາຍໆຢ່າງ? ໂອ້ ຕອນແລກໆນະ ກໍເມື່ອຍໜ້ອຍໜຶ່ງເດ້ ແຕ່ຕອນຜ່ານມາ ຜ່ານມາ ບາດນີ້ຕິດໃຈບາດນີ້. ຄັກເດ້ ເພາະຕອນແລກຍັງບໍ່ເຄີຍຊິນເດ້ ຍັງບໍ່ຄ່ອຍຊິນ. ກົດດັນນີ້ກໍບໍ່ຄ່ອຍກົດດັນເດ້ ເພາະວ່ານ້ຳໃສຢາກຮຽນຮູ້ອັນນັ້ນອັນນີ້ນະ. ແມ່ນ ແລ້ວກໍໄປຮຽນ ແລ້ວກໍໄດ້ຄວາມຮູ້ ບາດນີ້ຕິດໃຈ ຢາກຮຽນຕໍ່ ຮຽນໄປເລື້ອຍໆ ຮຽນໄປເລື້ອຍໆ ຈຶ່ງເກັ່ງເດ້. ຍ່າເປັນຫ່ວງ ຢ້ານນ້ຳໃສເຈັບຫົວເດ້ ເຈັບບໍ່? ໂອ້ ບໍ່ເຈັບເລີຍ ບໍ່ເຈັບເລີຍ. ໂອ້ ເພາະວ່າຕອນແລກໆນະ ນ້ຳໃສຄືຢາກມີຄວາມຮູ້ເດ້. ແຕ່ຖ້າສົມມຸດນ້ຳໃສບໍ່ໄດ້ໄປໂຮງຮຽນແມ່ນບໍ່ ນ້ຳໃສຊິຮູ້ສຶກເສຍໃຈກວ່າ. ໂອ້ ແຕ່ວ່ານ້ຳໃສຈະບໍ່ຍອມແພ້. ນ້ຳໃສກໍຈະລອງເສີດຫາເບິ່ງ ລອງຮຽນ ລອງເສີດຫາຢູ່ໂທລະສັບ ໄອແພັດ ຫຍັງຈັ່ງຊີ້ ແທັບເລັດ ເສີດຫາເບິ່ງ ຮຽນຮູ້ເບິ່ງ ກໍປະມານນັ້ນແຫຼະ. ຖືກບໍ່ປູ່? ຖືກຕ້ອງ. ຖ້າບໍ່ໄປໂຮງຮຽນ ມັນກໍຈະເຫງົາຢູ່ເຮືອນນະ. ແມ່ນ. ຢູ່ໂຮງຮຽນມີໝູ່ຫຼາຍຄົນ ໄດ້ໂອ້ໄດ້ລົມ ມີຄວາມສຸກ ມີຄວາມຮູ້ ຮູ້ຫຼາຍໆຢ່າງ. ແມ່ນ ຖືກຕ້ອງ. ຮຽນດົນຕີແດ່ ຮຽນເລກແດ່ ໄປໂຮງຮຽນປົກກະຕິແດ່ ບໍ່ໄດ້ພັກຈັກມື້ແມ່ນບໍ່? ໂອ້ ນ້ຳໃສກໍໄດ້ພັກຢູ່ໃດ໋ ແຕ່ນ້ຳໃສກໍບໍ່ເມື່ອຍແຫຼະ ເພາະນ້ຳໃສຢາກຮູ້ເດ້. ນ້ຳໃສຮຽນມາໝົດນີ້ ເພາະນ້ຳໃສຢາກຮູ້ສິ່ງຮອບໂຕ. ຮຽນດົນຕີ ນ້ຳໃສກໍຢາກຮູ້ໂນດ ຢາກຮູ້ ຢາກໃຫ້ມັນເກັ່ງດົນຕີ. ຮຽນເລກ ນ້ຳໃສກໍຢາກໃຫ້ຮຽນເລກ ແລ້ວກໍເອົາມາສອນຍ່າເດ້. ສອນຍ່າກັບປູ່ເດ້. ແລ້ວກໍຮຽນໂຮງຮຽນນານາຊາດ ນ້ຳໃສກໍຢາກຮູ້ຮອບໂຕ ຮູ້ທຸກຢ່າງ. ນ້ຳໃສກໍບໍ່ເມື່ອຍໃດ໋ ເພາະນ້ຳໃສຕິດໃຈ. ຍ່າລະເປັນຫ່ວງ ຢ້ານນ້ຳໃສເຈັບຫົວ. ໂອ້ ບໍ່ເຈັບເລີຍ. ແມ່ນ ສະບາຍ. ແມ່ນບໍ່? ແມ່ນ. ດີໆ ນ້ຳໃສຕ້ອງສືບຕໍ່ຮຽນໃຫ້ເກັ່ງເດີ. ເກັ່ງໆເດີ. ເພາະວ່າຖ້າເຮົາຮູ້ ເຮົາຈະບໍ່ເສຍປຽບ ຖ້າເຮົາບໍ່ຮູ້ນີ້ ເສຍປຽບໃຫ້ເຂົາ. ນ້ຳໃສຄິດວ່າຮຽນຫຼາຍໆ ຮຽນຕະຫຼອດໄປ ແລະ ຮຽນເພື່ອຫຍັງ? ໂອ້ ຄຳຖາມນີ້ເປັນຄຳຖາມທີ່ດີ. ນ້ຳໃສຮຽນເພື່ອຢາກຮູ້ ຮູ້ຮອບໂຕ. ຖ້າສົມມຸດວ່ານ້ຳໃສບໍ່ໄດ້ຮຽນ ນ້ຳໃສກໍຈະບໍ່ໄດ້ຮູ້ເດ້. ນຳເອົາຄວາມສຳເລັດມາໃຫ້ປູ່ແລະຍ່າ. ແມ່ນ ເອົາຄວາມສຳເລັດມາໃຫ້ປູ່ໃຫ້ຍ່າ ມາໃຫ້ພໍ່ໃຫ້ແມ່ ມາໃຫ້ຄອບຄົວນ້ຳໃສ. ສັນຍາ ສັນຍາ ຊົມເຊີຍ ຊົມເຊີຍ. ໂອເຄ ແລ້ວມື້ນີ້ປູ່ຍ່າເນຍ ດີໃຈຢູ່ບໍ່? ປູ່ກໍດີໃຈ ດີໃຈນ້ຳໃສໄປຮຽນຮູ້ ຮຽນເກັ່ງ. ຫວັງວ່ານ້ຳໃສຈະນຳເອົາຜົນສຳເລັດໃນການຮ່ຳຮຽນ ເສັງເກັ່ງ ຮຽນເກັ່ງເສັງໄດ້ ມາໃຫ້ຕອນປູ່ຕອນຍ່າ. ໂດຍ ແລ້ວຍ່າເດ ຄິດວ່າຈັ່ງໃດ? ຍ່າກໍດີໃຈ ມີໜ້າມີຕາ ນ້ຳໃສຮຽນເກັ່ງ ແລ້ວກະເປັນຄົນດີໃນສັງຄົມ ຍ່າກໍພູມໃຈທີ່ສຸດເລີຍ. ດີໃຈນຳ ນ້ຳໃສມີຄວາມຫວັງ ພັດທະນາຄອບຄົວ ພັດທະນາປະເທດຊາດ. ໃຈ ປູ່ຈະຢູ່ເຖົ້າຢູ່ແກ່ເພື່ອເບິ່ງນ້ຳໃສເດີ. ໂອ້ ໃຈ.